ສະຫຼຸບແລ້ວກໍຢູ່ໃນຊ່ວງລະຫວ່າງເລັ່ງລັດພັດທະນາ ພີ່ນ້ອງເອີຍ. ຖະໜົນເສັ້ນນີ້ກໍອີກບໍ່ດົນຄິດວ່າໜ້າຈະໄດ້ເທເລນໃດເລນໜຶ່ງເນາະ. ສຳລັບຈຸດນີ້ ຊ່ວງທ້າຍເດືອນທັນວາ ແລ້ວກໍຊ່ວງທ້າຍປີ 2025. ຕໍ່ໄປເຮົາມາຕິດຕາມ ແລະ ອັບເດດກັນໃໝ່ອີກເທື່ອໜຶ່ງພີ່ນ້ອງ ສຳລັບເສັ້ນທາງເສັ້ນນີ້ເນາະ ເສັ້ນທາງເສັ້ນຈາກບ້ານລາດຄວາຍໄປຫາບ້ານນາສາລາ ວ່າເພິ່ນຈະມີຄວາມຄືບໜ້າ ຫຼືວ່າເພິ່ນສຳເລັດເສັດສິ້ນໄປຫຼືຍັງ ຍັງບໍ່ແນ່ໃຈ. ດຽວເຮົາຈະພາທຸກທ່ານໄປຕິດຕາມ ແລະ ອັບເດດ ບ້ານລາດຄວາຍໄປຫາບ້ານໂນນແຕ້ນີ້ສາກ່ອນ. ສຳລັບຈຸດນີ້ຮູ້ສຶກວ່າຈະເຫັນເປັນສະພານເນາະ ເປັນຂົວທາງໜ້ອຍໜຶ່ງ ແຕ່ວ່າເພິ່ນຢູ່ໃນລະຫວ່າງການກຽມທີ່ຈະເຮັດທາງຂ້າມຫ້ວຍ ຜ່ານມາເມື່ອກີ້ນີ້ ຮູ້ສຶກວ່າຈະຄືບໜ້າໄປຫຼາຍເປີເຊັນ. ສັງເກດເຫັນເທ ແລ້ວກະເພິ່ນຈະມີຮາວກັ້ນ ເພື່ອລໍໃຫ້ໜ້າປູນຫັ້ນເຊບໂຕແຂງໄດ້ມາດຕະຖານ ແລ້ວເພິ່ນກໍຈັ່ງຈະເປີດໃຫ້ລົດແລ່ນເປັນທາງການອີກເທື່ອໜຶ່ງ. ຕອນນີ້ເຮົາສັງເກດເຫັນຈະເປັນແບບເຊືອກຟາງເໜັງໄວ້ຢູ່ເນາະ ຄິດວ່າໜ້າຈະເທໄປໃໝ່ໆ. ສຳລັບຈຸດນີ້ກຳລັງຈະເຂົ້າໄປໃນເຂດບ້ານໂນນແຕ້ ຢູ່ໃນພື້ນທີ່ຂອງເມືອງໄຊທານີເນາະ. ເສັ້ນທາງເສັ້ນນີ້ກໍເປັນອີກເສັ້ນທາງໜຶ່ງທີ່ວ່າເພິ່ນກຳລັງຂຸນກ່ຽວ ແຕ່ວ່າກໍໃກ້ຈະສຳເລັດແລ້ວ. ພາຍໃນປີນີ້ ຫຼືວ່າປີໜ້ານີ້ ຄິດວ່າໜ້າຈະໄດ້ແລ່ນຢ່າງເປັນທາງການ. ຄິດວ່າໜ້າຈະສຳເລັດພາຍໃນປີ 2026 ພຸ້ນລະຫວາ ເພາະວ່າປີ 2025 ນີ້ຮູ້ສຶກວ່າກໍຈະໝົດປີແລ້ວ. ວ່າກໍຍັງເຫຼືອໜ້ອຍ ເປັນບາງຈຸດ ຈຸດທີ່ວ່າເປັນຫ້ວຍເປັນຮ່ອງ ທີ່ຕ້ອງໄດ້ເຮັດສະພານເຮັດຂົວນັ້ນເອງເນາະ. ດຽວເຮົາຈະພາທຸກທ່ານຕິດຕາມແລ່ນໄປຈົນຮອດບ້ານນາສາລາພຸ້ນແຫຼະພີ່ນ້ອງ. ເບິ່ງເປັນຊ່ວງເປັນຊ່ວງໄປ ວ່າມີຊ່ວງໃດແດ່ທີ່ວ່າຍັງບໍ່ທັນໄດ້ສຳເລັດຫັ້ນເນາະ. ແຕ່ສ່ວນຫຼາຍຂ້າພະເຈົ້າຄິດວ່າໜ້າຈະເທສຳເລັດໄປເປັນທີ່ຮຽບຮ້ອຍສອງຟາກທາງເລີຍ. ລົດແລ່ນໄດ້ຢ່າງສະດວກແລ້ວໃນເວລານີ້ເນາະ ເປັນບາງຈຸດຊື່ໆເນາະ. ໂອ້ ຜັກພີ່ນ້ອງ ເຂດນີ້ເພິ່ນຈະເຮັດຜັກເຮັດສວນຢູ່ໜ້າບ້ານກໍມີ ບາງບ່ອນຢູ່ຫຼັງບ້ານໜ້າບ້ານ ຜັກສະຫຼັດ ຜັກກາດຊອມ ຜັກກາດນາຕ່າງໆເນາະ ເຕັມເລີຍ ເຂດໂນນແຕ້ ລາດຄວາຍໂນນແຕ້ນີ້ ໄປຫານາສາລານີ້ນະ. ຢູ່ໃນເຂດຊຸມຊົນໃຈກາງຂອງບ້ານໂນນແຕ້ນີ້ ຖືວ່າບໍ່ມີເຫຼືອຈັກຈຸດເລີຍພີ່ນ້ອງ ເຕັມ ຖືວ່າສຳເລັດເປັນທີ່ຮຽບຮ້ອຍ. ຢູ່ໃນສ່ວນຂອງບ້ານໂນນແຕ້ນີ້ເນາະ ຖືວ່າມີຄວາມສະດວກສະບາຍສຳລັບລົດລາທີ່ວ່າໃຊ້ການສັນຈອນໃນຊ່ວງບ້ານໂນນແຕ້ນີ້ເນາະ. ໂອ້ ສະຫຼຸບແລ້ວນີ້ກະເທໝົດ ຮູ້ສຶກວ່າຈະສຳເລັດໝົດທຸກຊ່ວງຕອນເນາະ. ຈຸດນີ້ກໍຄືເຂົ້າມາໃນເຂດບ້ານນາສາລາແລ້ວພີ່ນ້ອງເອີຍ. ເຮົາສັງເກດເຫັນກັບເພິ່ນກໍເທເປັນທີ່ຮຽບຮ້ອຍແລ້ວເນາະ. ກໍມາຕິດຕາມ ແລະ ອັບເດດເພື່ອຄວາມແນ່ໃຈອີກເທື່ອໜຶ່ງວ່າເພິ່ນແລ້ວຫຼືຍັງຈັ່ງຊີ້ນະ. ເຮົາສັງເກດເບິ່ງເຫັນຮອຍຕໍ່ລະຫວ່າງພື້ນຂອງຄອນກຣີດນີ້ເນາະ ເພິ່ນກະຈະຢາຢາງມາຕອຍເປັນທີ່ຮຽບຮ້ອຍເນາະ ທຸກຈຸດທີ່ວ່າເປັນຮອຍຕໍ່ ສຳລັບທາງເສັ້ນນີ້ພີ່ນ້ອງເອີຍ ຖືວ່າອຳນວຍຄວາມສະດວກໃຫ້ແກ່ຜູ້ທີ່ວ່າສັນຈອນຖະໜົນເສັ້ນນີ້ເນາະ. ຫຼັງຈາກນີ້ເຮົາຈະຕໍ່ກັນໄປທີ່ຈາກບ້ານນາສາລາ ອອກໄປຫາທາງແດງທີ່ວ່າ 13 ໃຕ້ເນາະ ເປັນອອກໄປທາງຫຼັກ 19 ນະພີ່ນ້ອງ ຫຼັກ 19 ຖະໜົນ 13 ໃຕ້ ຈາກບ້ານນາສາລາອອກໄປຫາທາງແດງຫຼັກ 19 ຫັ້ນເນາະ. ເສັ້ນທາງສາຍໃຕ້ຈະເປັນຫຼັກທີ 19 ນັ້ນເອງ. ດຽວເຮົາຈະພາທຸກທ່ານໄປຕິດຕາມວ່າເພິ່ນທຳການເຮັດຄອງລະບາຍນ້ຳແລ້ວຫຼາຍໜ້ອຍສ່ຳໃດອີກເທື່ອໜຶ່ງ ຕໍ່ເລີຍ. ແຕ່ວ່າສຳລັບຈຸດທີ່ວ່າບ້ານລາດຄວາຍມາຫາບ້ານໂນນແຕ້ ແລ້ວກໍມາຫານາສາລານີ້ ຍັງເຫຼືອແຕ່ວ່າຈຸດທີ່ວ່າເຮົາຜ່ານມາເມື່ອກີ້ເນາະ ຊ່ວງຕົ້ນຄລິບຫັ້ນ ເປັນຊ່ວງທີ່ວ່າເພິ່ນກຳລັງຕຽມເທກ່ຽວກັບທາງເປັນຂົວຂ້າມຫ້ວຍຊື່ໆເນາະ ກຳລັງເຫຼືອແຕ່ຮອຍຕໍ່ລະຫວ່າງບ້ານໂນນແຕ້ຫາບ້ານລາດຄວາຍໜ້ອຍດຽວ. ດຽວເຮົາໄປຕໍ່ກັນທີ່ຈາກບ້ານນາສາລາໄປຫາທາງແບ່ງສາຍໃຕ້. ຈຸດນີ້ກໍເປັນຈຸດສາມແຍກເນາະ ນີ້ກໍຄືຫ້ອງການບ້ານນາສາລາ. ມື້ນີ້ເປັນວັນອາທິດ ແມ່ນແຫຼະ ເປັນວັນອາທິດ ເພິ່ນປິດຫ້ອງການ. ອັນນີ້ເປັນສາມແຍກ ແລ່ນຊື່ເຂົ້າໄປກໍເຂດບ້ານດົງບັງ ທາງແວງ ບ້ານນາສາລາ ເຂດດົງບັງພີ່ນ້ອງ. ເຮົາຈະລ້ຽວຂວາ ຖ້າວ່າລ້ຽວຊ້າຍກໍໄປທາງນາພອກພຸ້ນລະຫວາ. ເຮົາຈະລ້ຽວຂວາເພື່ອຈະໄປເບິ່ງການ ເສັ້ນທາງ ທາງທີ່ວ່າເພິ່ນຈະເຮັດຄອງລະບາຍນ້ຳມາຮອດຈຸດໃດ. ມາຮອດປຸບກໍສັງເກດເຫັນພາບເລີຍຈຸດນີ້ເນາະ. ໂອ້ ເພິ່ນກຽມເຮັດຄອງລະບາຍເປັນທີ່ລຽບຮ້ອຍແລ້ວເດ້ພີ່ນ້ອງເອີຍ. ອາຢາ ເຊິ່ງວ່າຄືບໜ້າໄປໄດ້ໄວເຕີບ. ຄລິບກ່ອນຂ້າພະເຈົ້າລົງໄປຫັ້ນ ຍັງບໍ່ທັນໄດ້ມາເຖິງຈຸດນີ້ເດ້ ສຳລັບຄອງລະບາຍນ້ຳນີ້ເນາະ. ຈຸດນີ້ກໍຂຶ້ນຢູ່ກັບບ້ານນາສາລາພີ່ນ້ອງ ເຂດດົງບັງ ອອກໄປຫາຫຼັກ 19 ຖະໜົນ 13 ໃຕ້ເນາະ. ເຮົາມາສັງເກດເຫັນຄອງລະບາຍນ້ຳນີ້ຄືບໜ້າໄປຫຼາຍ. ກະເສັ້ນທາງເສັ້ນນີ້ຮູ້ສຶກວ່າຈະຍັງເຫຼືອເວລາອີກຫຼາຍຢູ່ພີ່ນ້ອງ. ຄິດວ່າໜ້າຈະປີໜ້າເນາະ ປີ 2026 ນີ້ ບາງເທື່ອອາດຈະໄດ້ແລ່ນຢູ່ ອາດຈະໄດ້ແລ່ນຢູ່ເຄິ່ງເລນ ອາດຈະໄດ້ແລ່ນຢູ່ເລນໜຶ່ງຫັ້ນລະຫວາ. ໂອ້ ເບື້ອງດ້ານຊ້າຍເພິ່ນກຳລັງລົດຈົກ ແຕ່ວ່າເບື້ອງອັນກຳຂວາມືເຮົານີ້ກະເພິ່ນຈະຕີແບບ ແລ້ວກະເທໄປເປັນບາງສ່ວນໄປແລ້ວເນາະ. ບາງຈຸດກະສຳເລັດ ແລ້ວກະເອົາດິນກົບເປັນທີ່ລຽບຮ້ອຍ ສຳລັບກ່ຽວກັບຄອງລະບາຍນ້ຳ. ດຽວເຮົາຈະເບິ່ງໄປເປັນຊ່ວງເປັນຊ່ວງຈາກບ້ານນາສາລານີ້ແຫຼະ ໄປຈົນຮອດທາງແບ່ງຫຼັກ 19 13 ໃຕ້ອີກທີໜຶ່ງ. ອາດຈະຄຸກຄັກຄຸກຄັກແດ່ໜ້ອຍໜຶ່ງພີ່ນ້ອງ ເພາະວ່າຢູ່ໃນລະຫວ່າງການສ້ອມແປງໄປນຳເສັ້ນທາງ. ທາງນີ້ກໍອາດຈະບໍ່ທັນໄດ້ເລື່ອນໄຫຼປານໃດ ແຕ່ວ່າກໍບໍ່ມີບັນຫາໃນຊ່ວງເດືອນທັນວານີ້ເນາະ ສົ່ງທ້າຍເດືອນ ແລ້ວກໍສົ່ງທ້າຍປີ 2025 ພີ່ນ້ອງ. ສຳລັບຄລິບວິດີໂອນີ້ໃຫ້ທຸກທ່ານຕິດຕາມ ແລະ ຮັບຊົມອັບເດດເສັ້ນທາງໃນປັດຈຸບັນ ຢູ່ໃນຂອບເຂດເມືອງໄຊທານີ ກໍຖືວ່າ ໂອ້ ຫຼາຍເສັ້ນຫຼາຍສາຍເດ້ພີ່ນ້ອງ. ອັນນີ້ເພິ່ນ ໂອ້ ເຮັດຫຍັງເນາະນີ້ເນາະ ສົງໄສເປັນເຮັດເປັນໄອ້ໂຄງສ້າງອາຄານອັນໃດໜຶ່ງ. ຖືວ່າຍັງລົງມືເຮັດຢ່າງຕັ້ງໜ້າຄືກັນພີ່ນ້ອງ ເພາະວ່າເຮົາສັງເກດເຫັນນາຍຊ່າງວິສະວະກອນເພິ່ນຄຸມ ເພິ່ນນຳພາກຳມະກອນ ນາຍຊ່າງເຮັດຢູ່ຫັ້ນນະ. ຜ່ານມາເມື່ອກີ້ນີ້ແບບໆ ຈຸດນີ້ຮູ້ສຶກວ່າຈະລຽບຮ້ອຍ ແລ້ວກໍເອົາດິນກົບປາກທໍ່ລຽບຮ້ອຍ. ສຸດຍອດເລີຍ ກຳລັງເລັ່ງລັດພັດທະນາພີ່ນ້ອງເອີຍ. ສປປ ລາວມີຄວາມຈະເລີນຢ່າງຕັ້ງໜ້າ. ຖະໜົນຫົນທາງການສັນຈອນອີກບໍ່ດົນກໍຈະມີຄວາມສະດວກສະບາຍ ການໄປມາ ການໄປການມາເນາະ. ຈຸດນີ້ກໍຄືທາງດ້ານໜ້າຂອງຕະຫຼາດເນາະ ເປັນຕະຫຼາດບ້ານນາສາລາ ບ້ານນາສາລາ ເຂດດົງບັງ. ມາສັງເກດເຫັນນາຍຊ່າງເພິ່ນກຳລັງປັບໜ້າເພື່ອເພິ່ນເທປາກທໍ່ ກຳລັງເອົາສາມຫຼ່ຽມປາດເພື່ອປັບຝາປິດ ຝາລາງລະບາຍນ້ຳນັ້ນເອງ. ໂອ້ ພໍດີມາເຈີປ້າຍບຸນພີ່ນ້ອງ ເພິ່ນເຊີນຊວນບຸນປະເພນີຂອງເມືອງໄຊທານີ ວັນທີ 26 ຮອດ 27 ເດືອນ 12 ປີ 2025 ພົບກັບຊຸບເປີ 24 ບຸນນີ້ບ້ານດົງບັງພີ່ນ້ອງ ຂ່າວບຸນບ້ານດົງບັງ ວັນທີ 26 27 ເດືອນທັນວານີ້ແຫຼະ. ດຽວນັ້ນເຮົາຈະໄປຕໍ່ກັນ ມຸ່ງໜ້າເຂົ້າສູ່ທາງ 19 ເນາະ ທາງແບ່ງທີ່ກິໂລເມັດທີ 19 ອອກໄປຫາຖະໜົນສາຍໃຕ້ອີກເທື່ອໜຶ່ງ ວ່າເສັ້ນທາງເສັ້ນນີ້ນີ້ເພິ່ນໄດ້ເທຈັກເລນບໍ່ຫັ້ນນະ. ຮູ້ສຶກວ່າຊ່ວງຄອງນ້ຳ ຮູ້ສຶກວ່າຈະຄືບໜ້າໄປຫຼາຍ ສຳລັບກ່ຽວກັບຄອງລະບາຍນ້ຳ. ຫ້າງຮ້ານໃດທີ່ວ່າຢູ່ແຄມທາງໃນເວລານີ້ ເພິ່ນກໍສີດນ້ຳໄປນຳພີ່ນ້ອງ ກະຊັ້ນຢູ່ບໍ່ໄດ້ ມັນໄງ່ເດ້. ສີດເພື່ອບໍ່ໃຫ້ມັນໄງ່ເຂົ້າຮ້ານເພິ່ນຫັ້ນລະຫວາ. ຈຸດນີ້ເປັນທາງແບ່ງໄປຫາບ້ານນາມົນເດ້ນີ້ເນາະ. ແມ່ນອີ່ຫຼີແຫຼະ ເປັນທາງແບ່ງໄປທາງນັ້ນລະແມ່ນເຂົ້າໄປເຂດບ້ານນາມົນ. ຄອງລະບາຍນ້ຳລຽບຮ້ອຍຄືກັນ ສອງຟາກຂ້າງເລີຍພີ່ນ້ອງ. ຫຼັງຈາກນີ້ເຮົາກໍຈະຕິດຕາມອີກເທື່ອໜຶ່ງພີ່ນ້ອງ ໃນຕອນໜ້າ ໃນປີໜ້າ. ໃນປີ 2026 ພຸ້ນແຫຼະ ຕິດຕາມອີກເທື່ອໜຶ່ງວ່າເພິ່ນເທເລນໃດເລນໜຶ່ງບໍ່ຫັ້ນນະ. ຕິດຕາມເບິ່ງວ່າເພິ່ນຈະມີຄວາມຄືບໜ້າໄປອີກເທົ່າໃດ. ໂອ້ ເພິ່ນກະເທ ອັນນີ້ຄືອັນໃດເນາະນີ້ ຝາປິດມັ້ງໂຕນີ້ເນາະ ກຳລັງເທໃໝ່ໆເລີຍ. ຍາວຢຽດເລີຍ ເປັນແຖວເລີຍ ສຳລັບຈຸດນີ້ນີ້ ຄິດວ່າໜ້າຈະເປັນຝາຂອງລາງລະບາຍນ້ຳນັ້ນເອງເນາະ. ຫຼັງຈາກມັນແຫ້ງໄດ້ ເພິ່ນກໍຈະວາງລົງຫັ້ນມັ້ງ. ຈະມີແບບ ເປັນແບບຂອງມັນ ເປັນຊຸດໃຜຊຸດມັນເລີຍເນາະ. ເດ້ ຫຼັງຈາກມັນແຫ້ງແລ້ວ ເພິ່ນກໍຈະແກະແບບອອກ ແລ້ວກໍຕາກແດດໄວ້ລັກສະນະນີ້ສາກ່ອນ ໃຫ້ມັນໄດ້ມາດຕະຖານແຂງດີ ແລ້ວເພິ່ນກໍຈັ່ງເອົາລົງໃສ່ອັນ ເປັນຝາປິດເນາະ ຕົວນີ້ນະ. ໂອ້ ມີການປາດແຕ່ງອີກວ່າ. ເພິ່ນເອົາຫີນເຈຍປາດແຕ່ງປາກທໍ່ ເພື່ອໃຫ້ຝາລົງໄປພໍດີຫັ້ນນະ ຄິດວ່າ. ມີການສ້ອມບຳລຸງໄປນຳ ດັດແກ້ໄປນຳ. ໂອ້ ໃສ່ເຄື່ອງແຢກ ເຄື່ອງປັ່ນໄຟເພິ່ນ ໃສ່ເຄື່ອງປັ່ນໄຟ ເພື່ອຈະໃຊ້ກັນກັບແຢກນັ້ນເອງ. ນີ້ ຕົວທີ່ເພິ່ນວາງມາແລ້ວກໍຈະເປັນລັກສະນະນີ້ເນາະ. ນີ້ແມ່ນຄືເປັນທີ່ຮຽບຮ້ອຍແລ້ວ ແຕ່ງຂອບແລ້ວກໍວາງໃຫ້ຝາມັນພໍດີຫັ້ນລະຫວາ. ໂອ້ ລົດຊີແທັກແລ່ນ. ໂອ້ ມີເຂົ້າໄປໃນ ສົງໄສເພິ່ນມີລາຍການເທຢູ່ໃນອີກມັ້ງ. ເດ້ ໂອ້ ຫຼາຍແທ້ ເຂົ້າໄປໃນພຸ້ນ. ຈຸດນີ້ກໍຄືຂຶ້ນຢູ່ກັບບ້ານນາລ້ອມພີ່ນ້ອງ. ບ້ານນາລ້ອມ ຈຸດນີ້ກໍຄືຊິແມ່ນຕະຫຼາດຂອງເພິ່ນແຫຼະ. ໂອ້ ດຽວສ່ອງເບິ່ງຕະຫຼາດເພິ່ນກ່ອນແປັບໜຶ່ງພີ່ນ້ອງເອີຍ. ຕະຫຼາດບ້ານນາລ້ອມ. ເດ້ ຕະຫຼາດນ້ອຍຊຸມຊົນບ້ານນາລ້ອມເນາະ ມັນຈະຕິດປ້າຍຢູ່ເທິງໆພຸ້ນເດ້. ຕະຫຼາດນ້ອຍກໍຊິນ້ອຍສົມຊື່ຫັ້ນລະຫວາ ບໍ່ໃຫຍ່ພໍເທົ່າໃດເນາະ. ເອົາ ເດີນທາງຕໍ່ ອອກໄປຫາເສັ້ນທາງສາຍໃຕ້. ໂອ້ ສ່ວນຈຸດນີ້ເພິ່ນກໍຍັງເລັ່ງກ່ຽວກັບຄອງນ້ຳແດ່ ແລ້ວກໍເອົາດິນຖົມຄອງນ້ຳ ບໍ່ແມ່ນ ຄອງນ້ຳມັນແລ້ວແລ້ວ ແຕ່ວ່າເພິ່ນເອົາດິນຖົມຕີນຄອງນ້ຳເນາະ. ຕ້ອງໄດ້ໄປໄດ້ເລນດຽວ ຕ້ອງປິດລົດ ປິດການສັນຈອນເທື່ອລະຂ້າງ ຈັ່ງຊິໄປໄດ້. ໂອ້ ຍາວຢຽດເລີຍ ເຮົາຕ້ອງລໍຈັງຫວະໃຫ້ລົດທາງນັ້ນເບິດກ່ອນ ເຮົາຈັ່ງຊິໄປໄດ້ເນາະ. ມີທາງເຈົ້າໜ້າທີ່ເພິ່ນໃຫ້ສັນຍານກັນຢູ່. ຮູ້ສຶກວ່າລົດເກດກຳລັງເລີ່ມຈະທຳງານ ເພິ່ນຈະເອົາດິນລົງໃສ່ຂຸມຫັ້ນມັ້ງ ຄິດວ່າໃກ້ຈະອອກຫາເສັ້ນທາງ 13 ໃຕ້ແລ້ວພີ່ນ້ອງ ສຳລັບຈຸດນີ້ເນາະ ບ້ານນາລ້ອມ. ເອົາ ເປັນທີ່ຂອງເຮົາບາດນີ້. ໂອ້ ລົດເກດເຮັດວຽກຄັກຂະໜາດພີ່ນ້ອງເອີຍ ພຸ້ນນະ. ສຸດຍອດ. ເພິ່ນກໍປິດລົດທາງນີ້ ແລ້ວໃຫ້ທາງເຮົາມາ. ໂອ້ ເພິ່ນຕຽມອັດພື້ນແລ້ວພີ່ນ້ອງ ອັດໜ້າທາງ ເພື່ອຈະຕຽມເທໄປແຕ່ລະເລນຫັ້ນລະຫວາ. ເພິ່ນຈະເທເປັນເລນໃດເລນໜຶ່ງສາກ່ອນ. ເພິ່ນກຳລັງເລີ່ມຕົ້ນອັດທາງຈາກຈຸດນີ້ເປັນຕົ້ນໄປ. ສັງເກດເຫັນເດ້ ເມື່ອກີ້ທີ່ເຮົາເຫັນລົດແມັກໂຄ ເພິ່ນກຳລັງປະສົມດິນ ຫີນດິນຫັ້ນລະຫວາ ເພື່ອຈະປັບໜ້າທາງໃຫ້ມັນໄດ້ລະດັບ ແລ້ວກະຈັ່ງຈະທຳການຕີແບບເທໄປແຕ່ລະເລນແຕ່ລະຂ້າງ. ສະຫຼຸບແລ້ວເສັ້ນທາງເສັ້ນນີ້ກະຖືວ່າໃກ້ແລ້ວຈະສຳເລັດ ໃກ້ຈະໄດ້ເທວ່າຊັ້ນຕໍ່ໄປພີ່ນ້ອງເອີຍ. ຄອງລະບາຍນ້ຳກະຮູ້ສຶກວ່າຈະສຳເລັດເປັນທີ່ຮຽບຮ້ອຍ. ມາເຖິງຈຸດນີ້ກະຄືປາກທາງ ທາງເລກທີ 19 ເນາະ. ດຽວເຮົາຈະເບິ່ງປ້າຍໂຄງການເພິ່ນອີກກ່ອນແປັບໜຶ່ງ. ອູ້ນ ຢູ່ໄກໆພຸ້ນພີ່ນ້ອງເອີຍ. 13 ໃຕ້ ຫຼັກກິໂລແມັດທີ 19 ເນາະ. ພຸ້ນ ປ້າຍໂຄງການເພິ່ນຢູ່ທາງດ້ານນັ້ນພຸ້ນເນາະ. ສະຫຼຸບແລ້ວກໍຢູ່ໃນຊ່ວງລະຫວ່າງເລັ່ງລັດພັດທະນາ ພີ່ນ້ອງເອີຍ. ຖະໜົນເສັ້ນນີ້ກໍອີກບໍ່ດົນຄິດວ່າໜ້າຈະໄດ້ເທເລນໃດເລນໜຶ່ງເນາະ. ສຳລັບຈຸດນີ້ຈະເປັນທາງສາມແຍກ. ທາງດ້ານໜ້າທີ່ເຮົາເຫັນກໍຄືໄປທາງສາຍໃຕ້ເນາະ 13 ທາງເລກທີ 13 ໃຕ້ ເປັນສາມແຍກ. ສ່ວນກັບມາທາງດ້ານນີ້ ລ້ຽວຂວາໄປທາງດ້ານນີ້ກໍເຂົ້າໄປໃນວຽງ. ຄລິບວິດີໂອເຮົາກໍຈະຈົບພຽງສ່ຳນີ້ພີ່ນ້ອງເອີຍ. ເອົາບັນຍາກາດການອັບເດດເສັ້ນທາງໃຫ້ທຸກທ່ານໃຫ້ ຕິດຕາມໄປເລື້ອຍໆ ໃນປັດຈຸບັນ ຊ່ວງທ້າຍເດືອນທັນວາ ແລ້ວກໍຊ່ວງທ້າຍປີ 2025 ເສັ້ນທາງຈາກທາງແດງຫຼັກ 19 ໄປຫາບ້ານນາສາລາ ເພິ່ນກຳລັງກຽມທີ່ຈະເທ ແຕ່ວ່າເລື່ອງຄອງລະບາຍນ້ຳສຳເລັດໄປທຸກຈຸດກໍວ່າໄດ້ແລ້ວພີ່ນ້ອງ ຍັງເຫຼືອແຕ່ອັດໜ້າທາງແລ້ວກໍເທ. ກໍຂໍຂອບໃຈທຸກທ່ານໃນການຕິດຕາມ ແລະ ຮັບຊົມ. ດຽວເອົາໄວ້ຕິດຕາມໃນຄລິບຕໍ່ໄປ ຈະເປັນເສັ້ນທາງໃດນັ້ນ ດຽວຕິດຕາມອີກທີໜຶ່ງ. ສຳລັບຄລິບນີ້ ຂອບໃຈ ສະບາຍດີ.